ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະຝັ່ງໄທເນາະພີ່ນ້ອງເນາະ. ພີ່ນ້ອງທີ່ເຂົ້າມາຕິດຕາມລອບນີ້ກໍພົບພໍ້ກັນຄືເກົ່າກັບຖະໜົນພີ່ນ້ອງ. ຖະໜົນເສັ້ນນີ້ຄືຖະໜົນເສັ້ນຫຍັງພີ່ນ້ອງນີ້? ເປັນຖະໜົນຫົກເລນເນາະພີ່ນ້ອງເນາະ. ນີ້ ໜຶ່ງ ສອງ ສາມ ຝັ່ງນັ້ນກໍສາມເນາະ. ໂອ້ ເບິ່ງພີ່ນ້ອງໂຄງສ້າງ ປາດໂທ້ ເຮັດທາງຂ້າງບົນນີ້ກໍຄືຊິແມ່ນວ່າເປັນໃສ່ເຫຼັກຢ່າງດຽວເລີຍ ປາດໂທ້ ຂຶ້ນລົງ. ອັນນີ້ຍັງຢູ່ບົນທາງດ່ວນເດ້ນີ້ເນາະ ແມ່ນບໍ່ພີ່ເອ? ແມ່ນຄັບ ທາງດ່ວນຄັບ. ອໍ ທາງດ່ວນ ຂຶ້ນທາງດ່ວນຢູ່ຄັບ ຕອນນີ້ຄັບ ຊິໄປອະນຸສາວະລີຄັບ ດິນແດງຄັບ. ໄປທາງດ່ວນອະນຸສາວະລີເນາະ. ອັນນີ້ກໍເສັ້ນ ໂອ້ ສະເຫຼີມມະຫານະຄອນຄັບ ເອີ້ນເສັ້ນທາງດ່ວນ ທາງພິເສດສະເຫຼີມມະຫານະຄອນ. ອໍ ນີ້ເດ້ ອະນຸສາວະລີໄຊເນາະ ເພິ່ນຂຽນບອກຢູ່ເສັ້ນນີ້. ໄປຮອດໃສ ຮອດໃສນີ້ເສັ້ນນີ້? ເສັ້ນນີ້ຖ້າໄປອີ່ຫຼີມັນກໍ ຖ້າແມ່ນອີ່ຫຼີແຕ່ທາງພິເສດສະເຫຼີມມະຫານະຄອນນີ້ ມັນເປັນທາງດ່ວນເສັ້ນແລກຂອງເມືອງໄທເດ້. ບໍ່? ແມ່ນ ຈາກທ່າເຮືອມາດິນແດງນີ້ເສັ້ນແລກທີ່ເຂົາສ້າງນີ້. ຄືເສັ້ນແລກທີ່ມີທາງດ່ວນຂອງເມືອງໄທນີ້. ຄືເສັ້ນ ມັນຊິຂຶ້ນຈາກທ່າເຮືອມາດິນແດງມັ້ງ. ອໍ ມັນກໍບໍ່ໄກດອກ ມັນກໍປະມານ 8-9 ກິໂລນີ້ລະມັ້ງ ເນາະ ລົງ. ສ້າງແຕ່ດົນແລ້ວລະມັ້ງ ແຕ່ ພ.ສ. ໃດບຸ 14 15 ມັນກໍໄດ້ບຸ ເພິ່ນວ່າ. ໂອ້ ຫຼັງຈາກນັ້ນນີ້ ທາງດ່ວນທາງແລກເລີຍຂອງເມືອງໄທນີ້ ຮູ້ບໍ່? ບໍ່ຮູ້. ນີ້ລະເສັ້ນນີ້ ເສັ້ນສະເຫຼີມມະຫານະຄອນ. ຄັ້ງແລກທີ່ໄດ້ຮູ້ວ່າເປັນ ອັນນີ້ຄືທາງດ່ວນເສັ້ນແລກຂອງປະເທດໄທແມ່ນບໍ່? ຊື່ມັນ ວ່າຊັ້ນ ເຫັນປ້າຍຢູ່ ລືມໃຫ້ເບິ່ງ. ອໍ ທາງພິເສດສະເຫຼີມມະຫານະຄອນ. ໂອ້ ທ່າເຮືອດິນແດງ ລົງເພິ່ນ. ອໍ ສ້າງແຕ່ ພ.ສ. ເທົ່າໃດດອກ ພຸ້ນລະມັ້ງ 14 15 ພຸ້ນລະຕິ ດົນແລ້ວລະທີນີ້. ເກືອບໄດ້ເກືອບ ໂອ້ 20 ກວ່າປີແລ້ວເນາະ. ເຈົ້າ ປີນີ້ປີໃດລະ 68 ລະ 68 ປີນີ້ກໍ 68. ນີ້ນັ້ນເພິ່ນກໍລົດມັນຫຼາຍ ເພິ່ນກໍເລີຍ ເຊິ່ງທາງຕັດທາງອ້ອມມັນຫຼາຍ ເພິ່ນກໍເລີຍສ້າງທາງດ່ວນມາເລື້ອຍໆ ເນາະ. ມັນພັດທະນາໄປເລື້ອຍໆຈັ່ງຊີ້ນະ. ກໍມັນຈັ່ງມີແຍກເຊື່ອມທາງດ່ວນນັ້ນທາງດ່ວນນີ້ ກໍວົນໄປຫາກັນໝົດ ແຕ່ວ່າແລ້ວແຕ່ເຈົ້າຊິໄປລົງໃສ. ອໍ ນີ້ໄປໄດ້ເບິດທຸກທາງເລີຍເນາະ. ນີ້ກໍໄປດາວຄະນອງ ນີ້ກໍໄປແຈ້ງວັດທະນະ ຈັ່ງຊີ້ ຖ້າມາທາງໜຶ່ງ. ອໍ ອັນນີ້ສ້າງເຊື່ອມກັນໃສ່ທາງຫຼັງ. ນີ້ກໍແຍກໄປທາງນັ້ນເນາະ ນີ້ກໍແຍກມາທາງນີ້ເນາະ ຄືໄປໄດ້ເລີຍເນາະ. ແຕ່ລະເສັ້ນ ແຕ່ລະເສັ້ນມັນກໍສ້າງມາຍາມໃດ ທີ່ມາຍາມໃດກໍນັ້ນລະ ຈຶ່ງບອກເບິ່ງອີກເທື່ອໜຶ່ງ. ນີ້ມານີ້ກໍລົງອະນຸສາວະລີ. ອ້າວ ອັນນີ້ລົງອະນຸສາວະລີບໍ່ນີ້? ແມ່ນ ມັນຍັງລຽກໄດ້. ອໍ ອະນຸສາວະລີນີ້ກໍເປັນ ກມ. 0 ຂອງກຸງເທບເດ້. ບໍ່? ຈຸດໃກ້ໆຈຸດສູນກາງ. ສັງເກດວ່າທ່ານມີເສົາອະນຸສາວະລີໄຊສະໝໍລະພູມແມ່ນບໍ່? ແລ້ວມັນກໍມີເສັ້ນພາຫົນ ເສັ້ນນັ້ນເສັ້ນນີ້ອອກ ຄືເລີ່ມຕົ້ນຈາກນີ້ລະ ເຈົ້າຊິໄປພາກເໜືອ ພາກໃຕ້ ພາກອີສານ ມັນກໍອອກນັບສູນ ສູນ ແລ້ວກໍ 1 2 3 ກິໂລ ໄປຈັ່ງຊີ້ນະ. ອໍ ໂອ້ ນີ້ຄືຄວາມຮູ້ເນາະ ໃໝ່ໆ ຂອງບ່າວສົມໝາຍເນາະ ທີ່ເພິ່ນໄດ້ບອກໄດ້ກ່າວອະທິບາຍໃຫ້ບ່າວສົມໝາຍຟັງເນາະ. ຄືແມ່ນບໍ່ແມ່ນ ຂ້ອຍກໍຟັງເຂົາເຈົ້າມາກໍແມ່ນຢູ່ດອກຕິ. ຜູ້ໃດຮູ້ການວ່າຖະໜົນເສັ້ນນີ້ຄືຖະໜົນເສັ້ນໃດກໍຄອມເມັນບອກບ່າວສົມໝາຍມາແດ່ເດີຄັບເດີ ຊິໄດ້ໄປປັບປຸງມາວ່າໃຫ້ຟັງໃໝ່ເນາະ. ນີ້ ແລກປ່ຽນຄວາມຮູ້ກັນ ແລກປ່ຽນຄວາມຮູ້ຂອງກັນເນາະ. ບາງເທື່ອເຮົາກໍເວົ້າ ເຮົາກໍບໍ່ຮູ້ວ່າມັນຖືກເປັນຜິດ. ຄັນຜິດພາດກໍຂໍໂທດຂໍອະໄພເນາະ. ຄັນຜູ້ໃດຮູ້ກໍແບບວ່າແບ່ງຄວາມຮູ້ກັນແມ່ນບໍ່ພີ່ເນາະ? ແມ່ນ. ເຮົາຮູ້ສ່ຳນີ້ ຄັນເພິ່ນຮູ້ຫຼາຍກວ່າເຮົາ ກໍໃຫ້ເພິ່ນມາແບບວ່າ ຄອມເມັນມາບອກວ່າ ເສັ້ນນີ້ເປັນເສັ້ນນັ້ນເສັ້ນນີ້ເນາະ ໃຫ້ເພິ່ນບອກໄດ້ເນາະ. ເຮົາກໍຊິໄດ້ຮູ້ນຳ ພີ່ນ້ອງຊຸມເບິ່ງກໍຊິໄດ້ຮູ້ນຳ ພີ່ນ້ອງກໍຊິໄດ້ຮູ້ນຳຫຼາຍໆເນາະ. ລາງເທື່ອເພິ່ນບໍ່ເຄີຍເຂົ້າມາ ຂຶ້ນທາງດ່ວນ ລາງເທື່ອຄົນບໍ່ເຄີຍເຂົ້າມານີ້ ຊ່ອງອີຊີພາສກັບຊ່ອງຈ່າຍເງິນທຳມະດາ ໄປເຂົ້າຊ່ອງຈ່າຍເງິນ ກໍເສຍອີຊີພາສ ໄປເສຍເວລາຜູ້ອື່ນອີກເດ້. ອໍ ເຫັນບໍ່ ທ່ານ ອີຊີພາສມັນກໍຄືເປັນບັດຜ່ານເລີຍ ເຫັນບໍ່ລະ? ເຂົາຍິງບາໂຄດແລ້ວ ຍິງເງິນນີ້ແລ້ວ. ອໍ ແຕ່ເຮົາເຂົ້າໄປແລ້ວ ເຮົາຕ້ອງໄປເອົາກະຈົກລົງເດເງິນໃຫ້ເຂົາຈັ່ງຊີ້ ຄົນທີ່ເຂົາຊິປິວໄປເລີຍຈັ່ງຊີ້ ເຂົາກໍຕ້ອງມາຈອດ ລປພ ກໍຕ້ອງມາກັ້ນລົດ ມັນກໍເສຍເວລາ. ຄ້າຍໆແບບຂອງນີ້ເລີຍເນາະນີ້. ແມ່ນ ນີ້ແຫຼະ ອີຊີບາດ ກໍເຕີມເປັນມື້ກໍໄດ້ ເຕີມເຮົາເຫຼືອ 500 ກໍໄປເຕີມເພີ່ມກໍໄດ້. ອໍ ນີ້ເນາະ. ລາງເທື່ອກໍເຕີມ ຄືອີຊີພາດທີ່ວ່າເຂົ້າທາງດ່ວນແບບອັດຕະໂນມັດເນາະນີ້ເນາະ. ແມ່ນ ມັນກໍຍິງເອົາເລີຍ. ຍິງເອົາເລີຍເນາະ ປີດ ແລ້ວກໍໄປໄດ້. ແມ່ນ ຂຶ້ນລົງກໍຕ້ອງຈ່າຍ ກໍຕ້ອງເສຍ ກໍຕົວນີ້ຟຣີເນາະ. ແມ່ນ ຫາລາງຄົນເຂົາບໍ່ໄດ້ຂຶ້ນດູ ມີທຸລົງທຸລະອີ່ຫຍັງ ຄືອັນນີ້ຄືຕ້ອງການຄວາມສະດວກສະບາຍ ບໍ່ຕ້ອງມາຈອດ ເສຍຈອດເອົາເງິນໃຫ້ເຂົາ ແລ້ວກໍຮັບບັດແລ້ວກໍໄປ. ອັນນີ້ຄືເຂົ້າດ່ານແລ້ວຍິງໄປເລີຍ. ອໍ ບັດມັນຊິໝົດ ມັນເຕືອນຢູ່ທາງນອກ ທາງໜ້າດ່ານວ່າເຫຼືອຈັກບາດ ຈັກບາດ ຖ້າມັນຊິໝົດເຮົາກໍໄປເຕີມ. ອໍ ຄືຕົວນີ້ເນາະ. ແມ່ນ ແຕ່ວ່າຊຸມຫາບາງພວກເຂົາຂຶ້ນມາຈັ່ງຊີ້ ເຂົາບໍ່ຄ່ອຍຂຶ້ນດູ ຄືຫຍັງຈັ່ງຊີ້ ເຂົາກໍເຂົ້າຊ່ອງຈ່າຍເງິນທຳມະດາ ກໍບໍ່ຕ້ອງໄປເຮັດກໍໄດ້. ອໍ ອັນນີ້ຄືແບ່ງຄວາມຮູ້ຄວາມອັນນັ້ນກັນເນາະ. ແຕ່ຄູ່ມື້ນີ້ເຂົາກໍລົນນະລົງໃຫ້ໃຊ້ຈັ່ງຊີ້ ເພາະວ່າກັນ ປ້ອງກັນລົດຕິດຈັ່ງຊີ້ນະ. ເຫັນບໍ່ ເສັ້ນໃນທີ່ເຂົາເຮັດຢູ່ທາງໄປບາງປະອິນ ເຫັນບໍ່ ມີເອັມພັດ. ເອັມພັດ ກໍຄືຍິງໄປລົງທະບຽນກັບກົມ ກັບຂົນສົ່ງນີ້ລະມັ້ງ ແລ້ວກໍເຂົາຊິອ່ານປ້າຍ ເຊັນເຊີມັນຊິຈັບປ້າຍເລີຍ. ບໍ່ ແລ້ວມັນກໍຕັດເອົາ ແລ້ວເຮົາກໍເຂົ້າບາໂຄດໄປຈ່າຍເອົາ ມັນງ່າຍ ຕ້ອງມາຈອດ.